ກໍມາແລ້ວເນາະຕອນນີ້. ກໍມາເປີດ SketchUp ຂຶ້ນມາເນາະ ດຽວຈະໃຫ້ເບິ່ງເລື່ອນໆເນາະ. ນີ້ກໍເປັນບ້ານແບບສອງຊັ້ນເນາະ. ກໍເບິ່ງໂດຍພາບລວມໆຈາກພາຍນອກ. ນີ້ກໍເປັນດ້ານເທິງຫຼັງຄາເນາະ ສູງໆ. ຢ່າລືມກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນ. ນີ້ກໍເປັນແຕ້ມໂດຍ SketchUp. ຫຼັງຄາເນາະ. ຕໍ່ມາກໍຈະມາເບິ່ງເປັນຕົວທີສອງ ທີ່ກໍເປັນຕົວນີ້ເນາະ. ອັນນີ້ກໍມາເບິ່ງຕົວຄີຍົນ. ຕອນນີ້ກໍອອກມາແລ້ວ ກຳລັງ ເພາະວ່າມັນເປັນໄຟທີ່ຂະໜາດໃຫຍ່ເນາະ. ດຽວເຮົາເບິ່ງຕົວທີສອງກັນເລີຍ. ເພາະວ່າເຫັນມັນຫຼາຍຄັນ ມັນກໍເລີຍງຸນໆເນາະ ຊ້າໆ. ຕອນນີ້ກໍໄດ້ລະ. ອັນເປັນຫຍັງເຂົາຄືມາກອງແບບນີ້? ກໍຈະປະມານນີ້ແຫຼະເນາະ. ລາວເຂົາວ່າ ກໍເລີຍມາກອງຫີນນຳດຽວຢູ່ ໃສ່ນີ້ ຂອງລາວອີກ. ເວລາຈາກກັນນະ ຍັງລະໄດ້ໂອກາດມາພົບມາພໍ້ກັນ. ນ້ອງຢືນຂອງໝ່ອງເກົ່ານີ້ລະ ສາວ່າອ້າຍຊິຕ່າວມາ ກ່ອນເຮົາຈາກກັນເຄີຍເຮັດສັນຍາ ຫຼືອ້າຍມີຈື່ມີຈຳ ທຸກຄຳແລະວາຈາ ແລ້ວປ່ອຍໃຫ້ຮັກສະຫຼາຍໄປຕາມການເວລາ ແຕ່ຂ້ອຍຍັງສັດທາ ຍັງເຊື່ອໃນຮັກເຮົາ ຊິເຫິງປານເລີປານໃດກໍຍັງຈະຈຳ ເພາະວ່າເຮົາເຮັດຫຼາຍຄັນ ມັນກໍເລີຍເຮັດໃຫ້ຄວາມຄ່ອນຂ້າງທີ່ຈະຊ້າໜ້ອຍໜຶ່ງ. ນ້ອງໄມ່ເຄີຍລືມຄຳເວົ້າຄຳວ່າ ຄຳສັນຍາທີ່ອ້າຍເຮັດໄວ້ ໃນມື້ທີ່ເຮົານັ້ນຈາກກັນໄປແສນໄກ ໄມ່ຮູ້ມື້ເລີມື້ໃດຈັ່ງຊິໄດ້ພໍ້ກັນ ນ້ອງໄມ່ເຄີຍລືມ ຕອນນີ້ເຮົາກໍກຸບມັນໄວ້ແລ້ວເນາະ. ນີ້ກໍຍັງມີອີກກຸບໜຶ່ງ. ວ່າຈະກັບມາຫານ້ອງຂອງອ້າຍ ຊິເຫິງປານເລີປານໃດ ນ້ອງກໍຍັງຂອງເຈົ້າ. ນີ້ມັນກໍເປັນຄົນລານັ້ນນະ ດຽວຈະມາຍ້າຍໃຫ້ເບິ່ງ. ກໍປີກມັນເນາະ ຈະເຮັດມາແບບນີ້. ນີ້ກໍຄືການປະກອບ ບໍ່ແມ່ນທີ່ຈະແບບສາມາດໄປສ້າງໄດ້ເນາະ. ຍັງເຊື່ອໃນຮັກເຮົາ ຊິເຫິງປານເລີປານໃດກໍຍັງຈະຈຳ. ນີ້ກໍຍັງເປັນອີກຂັ້ນຕອນໜຶ່ງເນາະ ດຽວຊິມ້າງໃຫ້ເບິ່ງ. ໂອ້ຍ ວ່າຮ້ອງຜິດແຫຼະ. ດຽວກະມາໄວ້ນີ້ເນາະ. ນີ້ຈະເອົາແບບຫ້ອງຂັບມັນອອກເນາະ. ຕອນນີ້ກໍເປັນເອົາແວ່ນອອກກ່ອນ. ເຮັດໃຫ້ຄວາມເຍີນຂະໜາດເລີຍ. ຍັງບໍ່ມາຫວາ? ເອົາເປັນວ່າເບິ່ງຜ່ານໆ ພຽງສ່ຳນີ້ເນາະ. ສຳລັບອັນນີ້ມັນເປັນໄຟລ໌ທີ່ຂະໜາດໃຫຍ່ເລີຍ ແລ້ວກໍເອົາອອກມາໄດ້ແລ້ວ. ດຽວເຮົາຈະ Ctrl Z ເນາະ ແລ້ວກໍໃຫ້ມັນກັບໄປຄືເກົ່າ. ຕອນນີ້ກໍກັບມາເປັນຄືເກົ່າແລ້ວເນາະ ຈະຄລິກອອກເລີຍ. ກໍຈະປະມານນີ້ເນາະ. ເຮີ້ຍ ນີ້ກໍຄືຕິດລະເບີດ. ຫ້ອງຂັບເນາະ ກໍຈະແບບກາຕູນໜ້ອຍໜຶ່ງ. ປະມານນີ້ເນາະ. ດຽວເຮົາຈະມາເບິ່ງໂຕທີສາມກັນບາດນີ້. ກໍເຮັດໄວ້ປະມານ ກໍບໍ່ຫຼາຍເນາະ ແຕ່ວ່າເຮົາຈະເຂົ້າໄປເບິ່ງແບບຣີສອດ. ເປັນແບບຣີສອດເນາະ. ດຽວເຮົາຈະມາເບິ່ງການເຣນເດີ ຫຼືວ່າອັນນີ້ເປັນຮູບພາບທີໜຶ່ງເນາະ ປະມານເລີ່ມຕົວທີເຈັດ ແປດ ເກົ້າ. ສຳລັບຄລິບນີ້ກໍຈະຈົບພຽງເທົ່ານີ້ເນາະ. ຂໍຂອບໃຈທີ່ຮັບຊົມຈົນຈົບເດີ. ບາຍບາຍ.